ຄງການລ້ຽງປາພື້ນເມືອງ ແມ່ນໂຄງການໜຶ່ງທີ່ຢູ່ພາຍໃຕ້ການຊີ້ນຳຂອງສູນຄົ້ນຄວ້າການປະມົງ, ເຊິ່ງຂຶ້ນກັບສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້, ໂດຍມີການປະສານງານຮ່ວມກັບກົມລ້ຽງສັດ ແລະ ການປະມົງ, ສູນສະຖານີລ້ຽງປາຫຼັກ 8 ເຊິ່ງຂຶ້ນກັບຂະແໜງລ້ຽງສັດ ແລະ ການປະມົງ, ພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ. ໄດ້ມີການສຶກສາຄົ້ນຄວ້າປາພື້ນເມືອງເຈັດຊະນິດ ເພື່ອນຳມາລ້ຽງ ແລະ ຂະຫຍາຍພັນ ເຊັ່ນ ປາປາກ, ປາພອນ, ປາເພ້ຍ, ປາເມັ້ນ, ປາດຸກລາດ, ປາແກງ ແລະ ປາສະກາງ. ສຳລັບປາປາກ ເປັນປາຊະນິດໜຶ່ງທີ່ຊາວກະສິກອນນິຍົມລ້ຽງກັນຢ່າງກວ້າງຂວາງ. ດັ່ງນັ້ນ, ຈຶ່ງມີຄວາມຈຳເປັນທີ່ຈະຕ້ອງຊອກຫາວິທີເພື່ອປັບປຸງຄຸນນະພາບຂອງປາພໍ່ແມ່ພັນ, ການປະສົມພັນທຽມ ແລະ ການອະນຸບານລູກປາ. ໃນການສ້າງຟິມວິຊາການຊຸດນີ້ ເພື່ອເປັນການເຜີຍແຜ່ຄວາມຮູ້ດ້ານວິຊາການໃນການຜະລິດລູກປາປາກໃຫ້ໄດ້ຫຼາຍ ແລະ ໃຫ້ພຽງພໍກັບຄວາມຕ້ອງການຂອງຜູ້ທີ່ສົນໃຈທີ່ຢາກຈະລ້ຽງປາປາກເພື່ອຜະລິດເປັນສິນຄ້າຕໍ່ໄປ. ແຫຼ່ງກຳເນີດ ແລະ ການຂະຫຍາຍພັນ ແລະ ການດຳລົງຊີວິດໃນສະພາບແວດລ້ອມຂອງປາປາກ. ປາປາກເປັນປາພື້ນເມືອງລາວທີ່ມີແຫຼ່ງກຳເນີດ ແລະ ຂະຫຍາຍພັນໃນທົ່ວທຸກພາກຂອງປະເທດ. ເປັນປາທີ່ດຳລົງຊີວິດ ແລະ ຂະຫຍາຍພັນຢູ່ຕາມລຳແມ່ນ້ຳຂອງ, ຫ້ວຍໜອງຄອງບຶງ ທີ່ມີກະແສນ້ຳໄຫຼຄ່ອຍ ຫຼື ນ້ຳນິ່ງ. ປາປາກມີຄວາມທົນທານຕໍ່ການປ່ຽນແປງ ແລະ ສາມາດປັບຕົວເຂົ້າກັບສະພາບແວດລ້ອມໄດ້ດີ. ປາປາກເປັນປາທີ່ມີໄຂ່ຫຼາຍ ແຕ່ມີຂະໜາດໄຂ່ນ້ອຍ. ດັ່ງນັ້ນ, ລູກປາປາກທີ່ເກີດມາໃໝ່ໆ ມັກຈະມີສັດຕູທຳລາຍໄດ້ງ່າຍ. ປາປາກລ້ຽງງ່າຍ, ໃຫຍ່ໄວ, ສາມາດລ້ຽງໄດ້ໃນໜອງ, ລ້ຽງໃນນາເຂົ້າ, ລ້ຽງໃນກະຊັງ. ເຕີບໃຫຍ່ໄດ້ດີໃນການລ້ຽງຮ່ວມກັບສັດ, ທັງປະຢັດຕົ້ນທຶນ, ສາມາດຮັກສາສະພາບແວດລ້ອມ ແລະ ເໝາະສົມໃນການທີ່ຈະປ່ອຍໃນແຫຼ່ງນ້ຳທຳມະຊາດ. ດັ່ງນັ້ນ, ພວກເຮົາຈຶ່ງໄດ້ມີຄວາມພະຍາຍາມສຶກສາຄົ້ນຄວ້າເຕັກນິກວິຊາການ, ການແລກປ່ຽນຄວາມຮູ້ ແລະ ປະສົບການຈາກຫຼາຍພາກສ່ວນ ທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະກັບບັນດາປະເທດຢູ່ໃນຂົງເຂດແມ່ນ້ຳຂອງຕອນລຸ່ມ, ເຊິ່ງເປັນປະເທດທີ່ໄດ້ເຂົ້າຢູ່ໃນອົງການແມ່ນ້ຳຂອງສາກົນ, ເພື່ອຜະລິດແນວພັນປາປາກໃຫ້ໄດ້ຫຼາຍ ແລະ ມີຄຸນນະພາບ. ທັງນີ້ເພື່ອຕອບສະໜອງໃຫ້ພຽງພໍກັບຜູ້ທີ່ສົນໃຈ ທີ່ຢາກຈະນຳລູກປາປາກໄປລ້ຽງເພື່ອຜະລິດເປັນປາຊີ້ນ, ຈາກນັ້ນນຳໄປຈຳໜ່າຍໃນທ້ອງຕະຫຼາດ. ການລ້ຽງທອມປາພໍ່ແມ່ພັນປາປາກ. ກ່ອນອື່ນ, ພວກເຮົາຕ້ອງມີການກະກຽມໜອງ ເພື່ອຈະລ້ຽງປາພໍ່ແມ່ພັນ ໃນຈຳນວນສອງໜອງ, ໂດຍແຍກປາເພດຜູ້ ແລະ ເພດແມ່ ເຊິ່ງມີຂະໜາດ 400 ຕາແມັດ ເຖິງ 1 ໄລ່. ຫຼັງຈາກກະກຽມໜອງໄດ້ແລ້ວ, ກໍເລີ່ມມີການເປັ່ງນ້ຳອອກ ແລະ ຕາກໜອງໃຫ້ແຫ້ງ ຢ່າງໜ້ອຍປີລະໜຶ່ງຫາສອງເທື່ອ. ຈາກນັ້ນໃຫ້ຫວ່ານປູນຂາວປະມານ 30 ກິໂລກຣາມຕໍ່ 1 ໄລ່ ແລະ ສືບຕໍ່ຫວ່ານຝຸ່ນຄອກ ປະມານ 100 ກິໂລກຣາມຕໍ່ 1 ໄລ່. ຫຼັງຈາກຕາກໜອງໄດ້ປະມານ 5 ຫາ 7 ມື້ແລ້ວ, ຈຶ່ງປ່ອຍນ້ຳເຂົ້າ ແລະ ຮັກສາລະດັບນ້ຳໃຫ້ຢູ່ໃນປະມານ 1 ຫາ 2 ແມັດ. ສຳລັບປາກທໍ່ທີ່ປ່ອຍນ້ຳເຂົ້າໜອງ, ຄວນໃຊ້ຕາໜ່າງມັດໃສ່ປາກທໍ່ ເພື່ອປ້ອງກັນບໍ່ໃຫ້ສັດຕູປາ, ລູກປາ ຫຼື ສັດນ້ຳອື່ນໆລອດເຂົ້າໄປຍາດອາຫານ ຫຼື ໄປລົບກວນການດຳລົງຊີວິດຂອງປາພໍ່ແມ່ພັນ. ຫຼັງຈາກປ່ອຍນ້ຳເຂົ້າຈົນໄດ້ລະດັບທີ່ຕ້ອງການແລ້ວ, ຂັ້ນຕອນຕໍ່ໄປຈຶ່ງເລີ່ມທຳການປ່ອຍປາພໍ່ແມ່ພັນລົງລ້ຽງທ່ອມໃນໜອງ, ໂດຍການແຍກປາເພດຜູ້ ແລະ ເພດແມ່ໄວ້ແຕ່ລະໜອງ. ອັດຕາການປ່ອຍລ້ຽງປະມານ 800 ໂຕຕໍ່ 1 ໄລ່. ການໃຫ້ອາຫານປາພໍ່ແມ່ພັນ ຄວນໃຫ້ອາຫານທີ່ມີລະດັບໂປຣຕີອິນປະມານ 30% ແລະ ໃຫ້ໃນອັດຕາ 1 ຫາ 2% ຂອງນ້ຳໜັກປາຕໍ່ມື້, ພ້ອມທັງໃຫ້ອາຫານເສີມປະເພດຫຍ້າ, ຜັກ ແລະ ອາຫານອື່ນໆທີ່ສາມາດຊອກໄດ້ໃນທ້ອງຖິ່ນ. ໃນໄລຍະການລ້ຽງທ່ອມປາພໍ່ແມ່ພັນ, ຖ້າສັງເກດເຫັນວ່າປາຕຸ້ຍເກີນໄປ, ຕ້ອງຫຼຸດຜ່ອນອາຫານ ແລະ ຖ້າປາຈ່ອຍເກີນໄປ ກໍຕ້ອງເພີ່ມອາຫານໃຫ້ກິນ. ພ້ອມນັ້ນກໍໝັ່ນປ່ຽນຖ່າຍນ້ຳໃນໜອງເລື້ອຍໆ ເພື່ອຊ່ວຍໃຫ້ໄຂ່ປາແມ່ຈະເລີນເຕີບໂຕໄດ້ໄວ ແລະ ນ້ຳເຊື້ອປາຜູ້ມີຄວາມສົມບູນດີ, ໂດຍສະເພາະໃນໄລຍະການລ້ຽງທ່ອມ 3 ເດືອນກ່ອນການປະສົມພັນ. ການແຍກເພດ. ພວກເຮົາສາມາດສັງເກດລະບົບພາຍນອກຂອງປາປາກໄດ້ງ່າຍ, ໂດຍສະເພາະປາປາກເພດຜູ້, ລະບົບພາຍນອກຈະຄ້າຍຄຽງກັບປາແມ່, ແຕ່ເມື່ອໃກ້ຈະປະສົມພັນ, ພື້ນທ້ອງປາແມ່ຈະອ່ອນນຸ້ມ, ທ້ອງເບັງ ແລະ ມີຮູກົ້ນກວ້າງຜິດປົກກະຕິ. ສ່ວນປາເພດຜູ້ ທ້ອງຈະແປແຂງ ແລະ ນ້ອຍ. ຖ້າພວກເຮົາເອົາມືຮີດຄ່ອຍໆທີ່ຂີ້ພື້ນທ້ອງ, ຈະມີນ້ຳສີຂາວຂຸ້ນ ຄືກັນກັບນ້ຳນົມໄຫຼອອກມາ. ແລະ ຖ້າພວກເຮົາເອົາມືລູບຕາມແກ້ມ ຈະຮູ້ສຶກຊາມື. ການຄັດເລືອກປາພໍ່ແມ່ພັນ. ຄວນຄັດເລືອກເອົາປາພໍ່ແມ່ພັນທີ່ແຂງແຮງ, ຂະໜາດທີ່ເໝາະສົມແຕ່ 500 ກຣາມ ແລະ ມີອາຍຸແຕ່ 2 ຫາ 4 ປີ. ຄວນຫຼີກເວັ້ນປາທີ່ມີສາຍເລືອດໃກ້ຄຽງກັນ ແລະ ບໍ່ຄວນເອົາປາທີ່ປັບສະພາບເຂົ້າໃນການລ້ຽງໃນໜອງ ໄປປະສົມພັນກັບປາໃນທຳມະຊາດ ຫຼື ປາຊະນິດອື່ນໆ ຊຶ່ງບໍ່ປະສົມຂ້າມພັນ. ການປະສົມພັນຢາເພື່ອປະສົມພັນທຽມປາເພດຜູ້ ແລະ ປາເພດແມ່ປາປາກ. ກ່ອນອື່ນພວກເຮົາຕ້ອງກະກຽມອຸປະກອນໃນການປະສົມຢາມີຄື: 1 ຊິງຊັ່ງປາ, 2 ຄົກ ແລະ ສາກຫີນ, 3 ນ້ຳກັ່ນ, 4 ສະແລັງສັກຢາ, 5 ເມັດຢາໂມຕິລຽມ ແລະ 6 ນ້ຳຢາຊູເປີແຟັກ. ຫຼັງຈາກກະກຽມອຸປະກອນເປັນທີ່ຮຽບຮ້ອຍແລ້ວ, ຂັ້ນຕອນທຳອິດ, ນຳເອົາເມັດຢາໂມຕິລຽມ 10 ມິລລີກຣາມ ຕໍ່ນ້ຳໜັກປາ 1 ກິໂລກຣາມ ໄຂລົງໃສ່ໃນຄົກຫີນ. ຕໍ່ໄປຈຶ່ງນຳເອົາສະແລັງສັກຢາ ດູດເອົານ້ຳຢາຊູເປີແຟັກ ໃນອັດຕາປະມານ 0.1 ຫາ 0.2 ຊີຊີ ຕໍ່ນ້ຳໜັກປາ 1 ກິໂລກຣາມ ແລ້ວສີດລົງໃສ່ໃນຄົກຫີນ. ພ້ອມນັ້ນກໍດູດເອົານ້ຳກັ່ນປະມານ 1 ຊີຊີ ແລ້ວສີດລົງໃສ່ໃນຄົກຫີນ. ຕໍ່ໄປຈຶ່ງເອົາສາກຫີນມາຕຳ ຫຼື ບົດຢາໂມຕິລຽມໃຫ້ມຸ່ນລະອຽດ ແລະ ປະສົມເຂົ້າກັນດີ ເພື່ອປ້ອງກັນບໍ່ໃຫ້ເມັດຢານີ້ໄປຕົກຄ້າງຢູ່ບໍລິເວນກ້າມຊີ້ນ ແລະ ອາດຈະເຮັດໃຫ້ປາພໍ່ແມ່ພັນມີບາດແຜ ແລະ ຕາຍໄດ້. ຫຼັງຈາກບົດຢາໂມຕິລຽມມຸ່ນລະອຽດ ແລະ ປະສົມເຂົ້າກັນດີແລ້ວ, ຈຶ່ງນຳເອົາສະແລັງສັກຢາ ດູດເອົານ້ຳຢາປະມານ 1 ຊີຊີ ຕໍ່ນ້ຳໜັກປາ 1 ກິໂລກຣາມ ເພື່ອນຳໄປສັກໃຫ້ປາພໍ່ແມ່ພັນປາປາກ. ການປະສົມພັນປາພໍ່ແມ່ພັນປາປາກ. ພວກເຮົາສາມາດປະຕິບັດໄດ້ດ້ວຍສອງວິທີຄື: ວິທີທີໜຶ່ງ ໂດຍການໃຫ້ປາພໍ່ແມ່ພັນປະສົມພັນກັນເອງ. ກ່ອນການປະສົມພັນ, ພວກເຮົາຕ້ອງກະກຽມອ່າງຊີມັງ ຫຼື ໜອງ ທີ່ມີພື້ນທີ່ບໍ່ໃຫ້ຫຼຸດ 3 ຕາແມັດ ເພື່ອຂັງປາພໍ່ແມ່ພັນ ເພື່ອປະສົມພັນໄດ້ສາມໂຕ ຄື ປາແມ່ໜຶ່ງໂຕ ແລະ ປາຜູ້ສອງໂຕ. ໃນອ່າງ ຫຼື ໜອງ ຄວນປູດ້ວຍມຸ້ງ ຫຼື ອວນ. ຫຼັງຈາກນັ້ນຈຶ່ງນຳເອົາປາພໍ່ແມ່ພັນທີ່ຜ່ານການສັກຢາຮອກໂມນແລ້ວ ລົງຂັງໄວ້ໃນອ່າງ ໂດຍການນຳໃຊ້ລະບົບນ້ຳໂຕນແຮງ. ໃນເວລານີ້ ປາຜູ້ ແລະ ປາແມ່ຈະແລ່ນໄລ່ກັນຢ່າງຊົນລະວົນເພື່ອປະສົມພັນກັນ. ປະມານ 4 ເຖິງ 7 ຊົ່ວໂມງ ປາແມ່ຈະວາງໄຂ່. ເມື່ອສັງເກດເຫັນວ່າປາແມ່ວາງໄຂ່ບົດແລ້ວ ຈຶ່ງຍົກເອົາອວນ ຫຼື ມຸ້ງທີ່ບັນຈຸປາພໍ່ແມ່ພັນອອກ. ສ່ວນໄຂ່ປາຈະລອດອອກ ແລ້ວຕົກລົງໃນອ່າງ. ຂັ້ນຕອນຕໍ່ໄປຈຶ່ງຕັກເອົາໄຂ່ປາເພື່ອນຳໄປຟັກໃນອ່າງຟັກ ໂດຍການນຳໃຊ້ລະບົບອົກຊີເພື່ອຊ່ວຍໃນການຟັກໄຂ່. ການປະສົມພັນແບບນີ້ມີຂໍ້ດີຢູ່ບ່ອນວ່າ ຄຸນນະພາບຂອງໄຂ່ຈະເປັນໄຂ່ສຸກ. ນອກຈາກນີ້ ຜູ້ປະສົມພັນບໍ່ເສຍເວລາໃນການລໍຖ້າ. ແຕ່ບາງເທື່ອປາເພດຜູ້ອາດຈະບໍ່ສີດນ້ຳເຊື້ອປະສົມກັບໄຂ່. ນອກຈາກນີ້ ໄຂ່ທີ່ເປັນຈຳນວນຫຼວງຫຼາຍຈະບໍ່ສະອາດ. ວິທີທີສອງ ການປະສົມພັນໂດຍການຮີດເອົາໄຂ່ປາແມ່ເພື່ອປະສົມພັນກັບນ້ຳເຊື້ອປາຜູ້. ຫຼັງຈາກສັກຢາຮອກໂມນໃຫ້ປາແມ່ ແລະ ປາຜູ້ແລ້ວ, ຄວນແຍກຂັງປາຜູ້ ແລະ ປາແມ່ໄວ້ແຕ່ລະອ່າງ ປະມານ 4 ເຖິງ 5 ຊົ່ວໂມງ. ພວກເຮົາຈະສັງເກດເຫັນປາມີອາການກະວົນກະວາຍ, ລອຍໄປມາຢ່າງແຮງ ແລະ ຜິດປົກກະຕິ. ບາງໂຕກໍຟູນ້ຳຂຶ້ນໜ້ານ້ຳເພື່ອຫາຍໃຈ ແລະ ກິນອາກາດ. ເມື່ອສັງເກດເຫັນປາກົດການດັ່ງກ່າວ, ຄວນກວດເບິ່ງຄວາມພ້ອມຂອງປາແມ່ ໂດຍການຈັບເອົາປາແມ່ໃຫ້ຫງາຍທ້ອງຂຶ້ນ ແລະ ບີບບໍລິເວນຊ່ອງເພດເບົາໆ. ຫາກພົບເຫັນໄຂ່ໄຫຼອອກມາ, ກໍນຳເອົາປາແມ່ມາຮີດເອົາໄຂ່ ໂດຍການໃຊ້ຜ້າເຊັດລຳໂຕໃຫ້ແຫ້ງ. ຫຼັງຈາກນັ້ນຈຶ່ງຮີດເອົາໄຂ່ລົງໃສ່ຊາມທີ່ແຫ້ງສະອາດ. ເມື່ອຮີດເອົາໄຂ່ປາແມ່ບົດແລ້ວ, ຈຶ່ງນຳເອົາປາຜູ້ມາຮີດເອົານ້ຳເຊື້ອລົງປະສົມກັບໄຂ່ ໃນອັດຕາສ່ວນປາຜູ້ສອງໂຕຕໍ່ປາແມ່ໜຶ່ງໂຕ. ຕໍ່ໄປຈຶ່ງນຳເອົາຂົນໄກ່ມາຄົນເພື່ອໃຫ້ໄຂ່ປາ ແລະ ນ້ຳເຊື້ອປະສົມເຂົ້າກັນດີ. ພ້ອມນັ້ນກໍນຳເອົານ້ຳທີ່ສະອາດເທລົງໃສ່ໃຫ້ຖ້ວມໄຂ່. ສຳລັບການໃຊ້ຂົນໄກ່ຄົນໄປມາແບບຄ່ອຍໆນີ້ ກໍເພື່ອເຮັດໃຫ້ນ້ຳເຊື້ອປະສົມກັບໄຂ່. ຕໍ່ຈາກນັ້ນຈຶ່ງຕື່ມນ້ຳໃຫ້ເຕັມ ແລະ ຄ່ອຍໆປ່ຽນຖ່າຍນ້ຳຢ່າງເປັນໄລຍະ ເພື່ອລ້າງໄຂ່ໃຫ້ສະອາດ ປະມານໜຶ່ງຫາສອງເທື່ອ. ໃນເວລານີ້ໄຂ່ປາຈະຄ່ອຍໆຟອງຂຶ້ນເຕັມທີ່ ແລະ ຂະຫຍາຍຈົນໄດ້ຂະໜາດ. ໃນຊ່ວງເວລາປະມານ 20 ນາທີນີ້ ຕ້ອງຄ່ອຍໆຖ່າຍເທນ້ຳຢູ່ສະເໝີ ເພື່ອປ້ອງກັນບໍ່ໃຫ້ໄຂ່ບາງສ່ວນເສຍ. ເມື່ອໄຂ່ຟອງຂຶ້ນເຕັມທີ່ແລ້ວ ຈຶ່ງນຳເອົາໄຂ່ໄປຟັກໃນຈວຍຟັກ ຫຼື ມຸ້ງທີ່ບັນຈຸໃນອ່າງຟັກ ໂດຍຜ່ານການນຳໃຊ້ລະບົບອົກຊີ ເພື່ອຊ່ວຍໃນການເພີ່ມອາກາດໃຫ້ແກ່ການຟັກໄຂ່. ການອະນຸບານລູກປາປາກ. ກ່ອນອື່ນ, ພວກເຮົາຕ້ອງມີການກະກຽມໜອງ ແລະ ເປັ່ງນ້ຳໃນໜອງໃຫ້ແຫ້ງ. ຕໍ່ໄປຈຶ່ງນຳເອົາປູນຂາວມາຫວ່ານ ໂດຍໃຊ້ໃນອັດຕາປະມານ 30 ຫາ 50 ກິໂລກຣາມຕໍ່ 1 ໄລ່ ເພື່ອຂ້າເຊື້ອພະຍາດ, ສັດຕູປາ ແລະ ແມງໄມ້ຊະນິດອື່ນໆ. ພ້ອມນັ້ນທັງເປັນການປັບປຸງຄຸນນະພາບ ຫຼື ປັບຄວາມເປັນດ່າງຂອງດິນ ແລະ ນ້ຳ. ໃນກໍລະນີຈຸດໃດໜຶ່ງບໍ່ສາມາດຕາກໜອງໃຫ້ແຫ້ງ, ກໍສາມາດນຳໃຊ້ປູນຂາວເພີ່ມ ຫຼື ທຸບເຄືອໄຫຼໃສ່ນ້ຳ ເພື່ອກຳຈັດໄຂ່ ແລະ ແມງໄມ້ຊະນິດຕ່າງໆ ທີ່ເປັນສັດຕູຂອງປາ. ກ່ອນທີ່ຈະນຳລູກປາປາກມາລ້ຽງ. ຫຼັງຈາກຫວ່ານປູນຂາວແລ້ວ, ໃຫ້ສືບຕໍ່ຫວ່ານຝຸ່ນຄອກ ປະມານ 20 ກິໂລກຣາມຕໍ່ 100 ຕາແມັດ. ການໃສ່ຝຸ່ນຄອກໃຫ້ທົ່ວໜອງນີ້ ກໍເພື່ອເຮັດໃຫ້ປາມີອາຫານທຳມະຊາດ ແລະ ເຮັດໃຫ້ລູກປາສາມາດກິນອາຫານ ແລະ ມີຂະໜາດໃກ້ຄຽງກັນໃນເວລາເກັບກູ້ລູກປາ. ຫຼັງຈາກຫວ່ານປູນຂາວ ແລະ ຝຸ່ນຄອກແລ້ວ, ໃຫ້ສືບຕໍ່ຕາກໜອງໄວ້ປະມານ 5 ຫາ 7 ມື້ ຈຶ່ງເລີ່ມທຳການປ່ອຍນ້ຳເຂົ້າ ແລະ ໃຫ້ຢູ່ໃນລະດັບ 1 ແມັດຂຶ້ນໄປ. ສຳລັບປາກທໍ່ທີ່ປ່ອຍນ້ຳເຂົ້າ, ຄວນເອົາຕາໜ່າງມັດປາກທໍ່ ເພື່ອປ້ອງກັນບໍ່ໃຫ້ສັດຕູປາ, ໄຂ່ປາຊະນິດອື່ນໆ ເຂົ້າໄປຍາດອາຫານ ແລະ ກິນລູກປາເປັນອາຫານໃນໜອງປາອະນຸບານ. ຫຼັງຈາກປ່ອຍນ້ຳເຂົ້າແລ້ວ, ຄວນມີການນຳໃຊ້ນ້ຳມັນກາຊວນ ເພື່ອຂ້າແມງເຂົ້າສານ ແລະ ແມງໄມ້ຊະນິດອື່ນໆ ແລະ ໃຫ້ໃສ່ໃນຈຳນວນປະມານ 3 ລິດຕໍ່ໄລ່, ອາດຈະໃສ່ປະມານສອງ ຫຼື ສາມເທື່ອຂອງທຸກໆ 5 ວັນ. ໃນເວລາໃສ່ນ້ຳມັນກາຊວນ, ຄວນໃສ່ໃນຍາມແດດກ້າ ແລະ ຢືນຢູ່ຫົວລົມ ເພື່ອໃຫ້ນ້ຳມັນກະຈາຍທົ່ວໜ້ານ້ຳ. ຂັ້ນຕອນຕໍ່ໄປ, ຈຶ່ງນຳເອົາຢາດີເຕເລັກ ເພື່ອກຳຈັດພະຍາດກາຟາກບາງຊະນິດ ແລະ ຂ້າໄຮນ້ຳໃຫຍ່ທີ່ມີຢູ່ໃນໜອງ, ເພາະໄຮນ້ຳໃຫຍ່ທີ່ມີຢູ່ໃນໜອງ ນອກຈາກຈະບໍ່ເປັນອາຫານປາແລ້ວ, ຍັງຈະກິນລູກປາປາກອີກດ້ວຍ. ການໃສ່ນ້ຳຢາດີເຕເລັກນີ້ ຄວນໃສ່ກ່ອນໜຶ່ງຄືນ ແລະ ກ່ອນການປ່ອຍລູກປາລົງໜອງ ແລະ ໃຫ້ໃສ່ໃນອັດຕາ 0.37 ສ່ວນລ້ານ ຫຼື ເທົ່າກັບ 0.37 ກຣາມຕໍ່ນ້ຳ 1 ແມັດກ້ອນ, ໂດຍສາດໃຫ້ທົ່ວໜ້ານ້ຳ. ການໃສ່ຢາດີເຕເລັກນີ້ ອາດຈະໃສ່ສອງຫາສາມເທື່ອກໍໄດ້ ເຊັ່ນ ກ່ອນມື້ປ່ອຍປາເປັນເທື່ອທຳອິດ ແລະ ເທື່ອທີສອງ ແມ່ນຫຼັງຈາກນັ້ນຂອງທຸກໆ 5 ມື້ ໃຫ້ໃສ່ອີກເທື່ອໜຶ່ງ, ແຕ່ບໍ່ໃຫ້ໃສ່ເກີນສາມເທື່ອ ເພາະຈະເປັນການສິ້ນເປືອງລ້າໆ. ການປ່ອຍລູກປາປາກລົງລ້ຽງໃນອ່າງອະນຸບານ. ຫຼັງຈາກໄຂ່ປາຟັກອອກເປັນໂຕແລ້ວ ປະມານ 1 ຫາ 2 ມື້ ແມ່ນໃຫ້ປ່ອຍລົງໃນໜອງອະນຸບານໂລດ. ຖ້າການລ້ຽງໃນອ່າງຟັກໄຂ່ດົນ ຈະເຮັດໃຫ້ລູກປາຕາຍເປັນຈຳນວນຫຼວງຫຼາຍໃນໜອງປາອະນຸບານ. ຫຼັງຈາກປ່ອຍນ້ຳເຂົ້າໄດ້ໜຶ່ງຄືນ, ໃຫ້ປ່ອຍລູກປາລົງລ້ຽງໂລດ ແລະ ໃຫ້ປ່ອຍລ້ຽງປະມານ 500 ໂຕຕໍ່ຕາແມັດ ຫຼື ປະມານ 800,000 ໂຕຕໍ່ 1 ໄລ່. ຖ້ານ້ຳໃນໜອງເຊົາຂຽວ, ໃຫ້ຕື່ມຝຸ່ນຄອກພາຍຫຼັງປ່ອຍປາໄດ້ 2 ອາທິດ, ປະມານ 10 ກິໂລກຣາມຕໍ່ 100 ຕາແມັດ. ສຳລັບອາຫານປາອະນຸບານ, ຄວນບົດໃຫ້ລະອຽດ ແລະ ມີລະດັບໂປຣຕີອິນສູງກວ່າ 30 ເປີເຊັນ, ສະອາດ, ໃໝ່, ສົດ, ມີກິ່ນຫອມ, ປາສະຈາກເຊື້ອລາ. ການໃຫ້ອາຫານຄວນໃຫ້ທົ່ວໜອງ ເພື່ອປາຈະໄດ້ກິນອາຫານທົ່ວເຖິງ ແລະ ໃຫ້ໃນອັດຕາປະມານ 30 ເປີເຊັນ ໃນອາທິດທຳອິດ. ຫຼັງຈາກນັ້ນຈຶ່ງຄ່ອຍຫຼຸດຜ່ອນລົງ 15 ເປີເຊັນ ຈົນຮອດ 5 ເປີເຊັນ ແລະ 2 ເປີເຊັນ ໃນອາທິດທີສີ່. ພ້ອມນັ້ນຄວນໃຫ້ອາຫານເສີມປະເພດໄຂ່ແດງໃນອາທິດທຳອິດ ແລະ ໃຫ້ກິນຕິດຕໍ່ກັນປະມານ 7 ວັນ, ໂດຍໃຫ້ໃນອັດຕາປະມານໜຶ່ງໜ່ວຍຕໍ່ປາ 100,000 ໂຕ. ຊຶ່ງພວກເຮົາສາມາດໃຫ້ກິນໃນການລ້ຽງໃນອ່າງຊີມັງ, ໜອງ, ດາງທີ່ຂັງປາລ້ຽງ ຫຼື ໃນໜອງປາອະນຸບານ ເພື່ອເປັນອາຫານເສີມໃຫ້ປາມີສຸຂະພາບແຂງແຮງດີ. ນອກຈາກນີ້ ຍັງສາມາດໃຫ້ອາຫານປະເພດນ້ຳຖົ່ວເຫຼືອງໃນອາທິດຕໍ່ໄປ ໂດຍສາດໃຫ້ກິນທົ່ວໜອງ. ສິ່ງທີ່ຄວນເອົາໃຈໃສ່ໃນການລ້ຽງປາປາກອະນຸບານ. ລະດັບນ້ຳໃນໜອງມີຄວາມສຳຄັນ. ຖ້ານ້ຳໃນໜອງຕື້ນຫຼາຍ ແລະ ການອະນາໄມແຄມໜອງບໍ່ດີ, ມີຫຍ້າຫຼາຍ, ຈະເປັນບ່ອນໃຫ້ລູກກົບຂຽດ, ຄັນຄາກແຜ່ ແລະ ຈະເປັນບ່ອນລີ້ຊ່ອນຂອງສັດຕູປາຊະນິດອື່ນໆ. ວິທີດີທີ່ສຸດ ພວກເຮົາຄວນຕັກອອກ ແລະ ອະນາໄມແຄມໜອງ, ເສຍຫຍ້າ ແລະ ກຳຈັດວັດຊະພືດຕ່າງໆ. ຖ້າໃນຊ່ວງໃດເກີດມີເທົາຫຼາຍ ກໍຄວນຫຼຸດຜ່ອນການນຳໃຊ້ຂີ້ຄວາຍ ຫຼື ຈະໃຊ້ຂີ້ໄກ່ ແລະ ຝຸ່ນວິທະຍາສາດທົດແທນກໍໄດ້. ຖ້ານ້ຳໃນໜອງຮ້ອນ, ໂດຍສະເພາະໃນຊ່ວງເວລາມີແສງແດດກ້າ, ລູກປາຈະຕາຍ. ສະນັ້ນ, ພວກເຮົາຄວນມີການປ່ຽນຖ່າຍນ້ຳເລື້ອຍໆ ເພື່ອໃຫ້ນ້ຳເກີດມີຄວາມເຢັນ ແລະ ປາກໍຈະບໍ່ຕາຍ. ເມື່ອປາປາກມີອາຍຸໄດ້ປະມານ 30 ຫາ 45 ມື້ແລ້ວ, ຕ້ອງມີການກວາດລູກປາອອກເພື່ອຄັດຂະໜາດ. ສຳລັບລູກປາທີ່ໄດ້ຂະໜາດກໍນຳໄປລ້ຽງເພື່ອຜະລິດເປັນປາຮາມ ແລະ ປາຊີ້ນຕໍ່ໄປ.